ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າວັນສຸກທີ 28 ພະຈິກ 2025 ຮັບໜ້າທີ່ລາຍງານຂ່າວພາກເຊົ້າໃນມື້ນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ສະບາຍດີຕອນເຊົ້ານ້ອງ. ສະບາຍດີ. ບໍ່ໄດ້ມາຊ່ວຍຕອນເຊົ້າດົນເຕີບລະ ເຈົ້າ ເພາະວ່າຄາງານກິລາແຫ່ງຊາດ ຫາຍໜ້າຫາຍຕາໄປກັບງານກິລາແຫ່ງຊາດ. ເຈົ້າ ເປັນຈັ່ງໃດງານກິລາແຫ່ງຊາດປີນີ້? ເຈົ້າ ກໍສຳເລັດເສັດສິ້ນໄປເນາະ ຖືວ່າຈົບລົງຢ່າງຈົບງາມ. ນະຄອນຫຼວງເຈົ້າພາບກໍບັນລຸຄາດໝາຍ ຄືໄດ້ເປັນເຈົ້າຂອງຫຼຽນຄຳ. ເຈົ້າ ແຕ່ວ່າຍັງມີງານກິລາຄົນພິການແຫ່ງຊາດອີກເດ້ ໃນເດືອນທັນວາຈະມາເຖິງນີ້. ເຈົ້າ ໂດຍ ທ່ານຜູ້ຊົມ, ສຳລັບຂ່າວເຊົ້າມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ໃນນັ້ນມີທັງຂ່າວພາຍໃນ, ຂ່າວຕ່າງປະເທດ ແລະກໍຂ່າວກິລາ. ທຳອິດນີ້ໄປທີ່ກອງປະຊຸມຄົບຄະນະວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ປິດລົງດ້ວຍຜົນສຳເລັດໃນຕອນເຊົ້າຂອງວັນທີ 27 ພະຈິກ 2025. ກອງປະຊຸມຄົບຄະນະວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ປິດລົງດ້ວຍຜົນສຳເລັດ ພາຍຫຼັງທີ່ດຳເນີນມາເປັນເວລາ 4 ວັນ ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາສະຫາຍຄະນະບໍລິຫານງານສູນກາງພັກ, ເລຂາພັກແຂວງ, ກະຊວງ ແລະ ອົງການເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຄົ້ນຄວ້າ, ປຶກສາຫາລື, ໃຫ້ທິດຊີ້ນຳ ແລະ ໄດ້ເປັນເອກະພາບສູງຮັບຮອງເອົາດ້ານຫຼັກການຕໍ່ບັນດາເນື້ອໃນຕົ້ນຕໍທີ່ຈະນຳສະເໜີໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເປັນຕົ້ນ ຮ່າງໂຄງການການເມືອງ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10, ຮ່າງບົດສຳຫຼວດການນຳພາລວມຂອງພັກ ແລະ ຮ່າງກົດລະບຽບພັກສະບັບປັບປຸງ ແລະ ອື່ນໆ, ໂດຍມີການຊີ້ນຳ ແລະ ຊີ້ແຈງຕໍ່ບັນດາບັນຫາທີ່ຕັ້ງຂຶ້ນ ເພື່ອຮັບປະກັນໃຫ້ເນື້ອໃນຕ່າງໆມີຄວາມສົມບູນຍິ່ງຂຶ້ນ. ພ້ອມນີ້ຍັງໄດ້ດຳເນີນຊີວິດການເມືອງພາຍໃນຄະນະບໍລິຫານງານສູນກາງພັກ ເພື່ອພ້ອມກັນປຶກສາຫາລື ແລະ ສຳຫຼວດກວດຄືນບັນຫາສຳຄັນໃນການນຳພາຊີ້ນຳຂອງຄະນະບໍລິຫານງານສູນກາງພັກຕະຫຼອດສະໄໝ, ທັງໃນດ້ານການນຳພາລວມ ກໍຄືການສຳຫຼວດແຕ່ລະສະຫາຍ, ເຊິ່ງເປັນການທົບທວນຄືນຜົນງານແຫ່ງການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ທີ່ໄດ້ດຳເນີນມາເປັນເວລາ 5 ປີ ແລະ ເປັນການກະກຽມຄວາມພ້ອມໃຫ້ແກ່ການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະມາເຖິງໃນມໍ່ໆນີ້. ເຊິ່ງນີ້ຖືເປັນຫຼັກການ, ລະບອບແບບແຜນ ແລະ ກົດເກນຂອງພັກ. ໃນຕອນທ້າຍກອງປະຊຸມ, ສະຫາຍ ທອງລຸນ ສີສຸລິດ ໄດ້ເນັ້ນວ່າ ກອງປະຊຸມຄັ້ງນີ້ຖືເປັນບັ້ນດຳເນີນຊີວິດການເມືອງຂອງຄະນະບໍລິຫານງານສູນກາງພັກທ້າຍສະໄໝນີ້ ທີ່ສຳຄັນໃຫ້ນຳໄປເປັນບົດຮຽນ, ເປັນເຂັມທິດເຍືອງທາງໃນການປະຕິບັດວຽກງານ, ສົ່ງເສີມຈຸດດີໃຫ້ເປັນກຳລັງແຮງ ແລະ ເວລາດຽວກັນ ຕ້ອງເດັດດ່ຽວແກ້ໄຂຈຸດອ່ອນ, ຈຸດບົກຜ່ອງ ແລະ ຂໍ້ຄົງຄ້າງໃຫ້ໄດ້ ເພື່ອສືບຕໍ່ສ້າງພັກເຮົາໃຫ້ໜັກແໜ້ນ, ເຂັ້ມແຂງ, ເປັນໃຈກາງຂອງແກນນຳທົ່ວສັງຄົມ, ສືບຕໍ່ນຳເອົາປະເທດຊາດກ້າວໄປຢ່າງບໍ່ຢຸດຢັ້ງ. ພວກເຮົາຕ້ອງໄດ້ສືບຕໍ່ບຸກບືນສູ້ຊົນ ຈັດຕັ້ງປະຕິບັດບັນດາຄາດໝາຍຂອງມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ພວກເຮົາວາງອອກ ກໍຄືສືບຕໍ່ຈັດຕັ້ງປະຕິບັດບັນດາໜ້າວຽກຂອງອະນຸກຳມະການຕ່າງໆ ທີ່ໄດ້ຮັບມອບໝາຍໃຫ້ນັ້ນ ໃຫ້ມີຄວາມພ້ອມ ເພື່ອກ້າວສູ່ກອງປະຊຸມໃຫຍ່ຂອງພັກຄັ້ງທີ 12 ຢ່າງສະຫງ່າຜ່າເຜີຍ ແລະ ມີຜົນສຳເລັດອັນຈົບງາມ. ບັນຫາໃດຍັງຄົງຄ້າງທີ່ເກີດ ຫຼືວ່າບັນຫາໃດທີ່ເກີດຂຶ້ນໃໝ່ ຫຼືວ່າຈະກຳລັງເກີດຂຶ້ນ ຕ້ອງແກ້ໃຫ້ເຖິງຖອງ, ແກ້ໃຫ້ໄດ້ມີຜົນສຳເລັດ. ອັນນັ້ນແຫຼະ ຂ້າພະເຈົ້າເຊື່ອວ່າ ພາຍຫຼັງກອງປະຊຸມສູນກາງຄັ້ງນີ້ ຈະສ້າງໄດ້ກຳລັງແຮງໃໝ່ ແລະ ທ່ວງທ່າໃໝ່, ບັນຍາກາດໃໝ່ ເພື່ອພ້ອມກັນຜ່ານຜ່າອຸປະສັກ, ຄວາມຫຍຸ້ງຍາກນານາປະການ ແລະ ສິ່ງທ້າທາຍຕ່າງໆ, ສ້າງບັນຍາກາດ ແລະ ກຳລັງແຮງໃໝ່ ເພື່ອກ້າວສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາຢ່າງມີໄຊ. ສະຫາຍ ທອງລຸນ ສີສຸລິດ ໄດ້ກ່າວອີກວ່າ ກອງປະຊຸມສູນກາງຄັ້ງນີ້ ຈະສ້າງໄດ້ກຳລັງແຮງໃໝ່ ແລະ ທ່ວງທ່າໃໝ່, ບັນຍາກາດໃໝ່ ເພື່ອຈະພ້ອມກັນຜ່ານຜ່າອຸປະສັກ, ຄວາມຫຍຸ້ງຍາກນານາປະການ ແລະ ສິ່ງທ້າທາຍຕ່າງໆ, ສ້າງບັນຍາກາດ ແລະ ກຳລັງແຮງອັນໃໝ່ ເພື່ອກ້າວສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາຢ່າງມີໄຊ. ນາຍົກລັດຖະມົນຕີໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ການຮ່ວມມືສາກົນແຫ່ງລາຊະອານາຈັກກຳປູເຈຍ. ວັນທີ 27 ພະຈິກ 2025 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ປຣັກ ໂສຄົນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ຮ່ວມມືສາກົນ ແຫ່ງລາຊະອານາຈັກກຳປູເຈຍ ໃນໂອກາດເດີນທາງມາຢ້ຽມຢາມທາງການ ແລະ ເຂົ້າຮ່ວມກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍ ລາວ-ກຳປູເຈຍ ຫຼື JC ຄັ້ງທີ 15 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 26 ຫາວັນທີ 28 ພະຈິກນີ້. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມລາວໃນຄັ້ງນີ້ຂອງທ່ານ ປຣັກ ໂສຄົນ ພ້ອມດ້ວຍຄະນະ ແລະ ໄດ້ສະແດງຄວາມຊົມເຊີຍຢ່າງສຸດໃຈໃນໂອກາດວັນປະກາດເອກະລາດແຫ່ງລາຊະອານາຈັກກຳປູເຈຍຄົບຮອບ 72 ປີ ວັນທີ 9 ພະຈິກ ປີ 1953 ທີ່ຫາກໍຜ່ານພົ້ນໄປນັ້ນ, ພ້ອມທັງຊົມເຊີຍຕໍ່ບັນດາຜົນສຳເລັດອັນໃຫຍ່ຫຼວງໃນຫຼາຍດ້ານ ທີ່ປະຊາຊົນກຳປູເຈຍຍາດມາໄດ້ ພາຍໃຕ້ການນຳພາອັນປີຊາສາມາດຂອງລັດຖະບານກຳປູເຈຍໃນໄລຍະຜ່ານມາ, ຊຶ່ງໄດ້ເຮັດໃຫ້ກຳປູເຈຍມີສະຖຽນລະພາບທາງດ້ານການເມືອງ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງປົວແປງດີຂຶ້ນເປັນກ້າວໆ. ພ້ອມນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ຝາກຄວາມຢ້ຽມຢາມຖາມຂ່າວເຖິງສົມເດັດມະຫາບໍວອນທິບໍດີ ຮຸນ ມາເນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ແລະ ບັນດາການນຳຂັ້ນສູງຂອງຝ່າຍກຳປູເຈຍ. ໃນໂອກາດດຽວກັນນີ້, ທ່ານ ປຣັກ ໂສຄົນ ໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງທ່ານ ສອນໄຊ ສີພັນດອນ ທີ່ໃຫ້ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ນຳເອົາຄຳຢ້ຽມຢາມຖາມຂ່າວອັນອົບອຸ່ນຈາກສົມເດັດມະຫາບໍວອນທິບໍດີ ຮຸນ ມາເນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ມາຍັງພະທ່ານ ສອນໄຊ ສີພັນດອນ ແລະ ຍັງໄດ້ແຈ້ງໃຫ້ຊາບກ່ຽວກັບຜົນຂອງການປຶກສາຫາລືກັບທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນກອງປະຊຸມກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ກຳປູເຈຍຄັ້ງທີ 15 ເຊິ່ງສອງຝ່າຍໄດ້ເປັນເອກະພາບກັນໃນຫຼາຍບັນຫາຂອງການຮ່ວມມືສອງຝ່າຍ ແລະ ໄດ້ຮັບຮອງເອົາບົດບັນທຶກກອງປະຊຸມ JC ລາວ-ກຳປູເຈຍຄັ້ງທີ 15 ທີ່ກວມເອົາ 21 ຂົງເຂດໃຫຍ່ຂອງການຮ່ວມມືສອງຝ່າຍ ແລະ 96 ຫົວຂໍ້ຍ່ອຍໃນຂົງເຂດການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ວັດທະນະທຳສັງຄົມ, ການສຶກສາ, ສາທາລະນະສຸກ ແລະ ວຽກງານອື່ນໆ. ພ້ອມດຽວກັນນີ້, ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບການພົວພັນຮ່ວມມືລະຫວ່າງສອງປະເທດໃນດ້ານອື່ນໆຕື່ມອີກ, ເປັນຕົ້ນແມ່ນວຽກງານຊາຍແດນ, ການພົວພັນຮ່ວມມືດ້ານພະລັງງານໄຟຟ້າ, ການເຊື່ອມຕໍ່ເສັ້ນທາງຄົມມະນາຄົມ ແລະ ວຽກງານອື່ນໆ. ມາຕໍ່ທີ່ວັນທີ 27 ພະຈິກຜ່ານມາ ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ໄດ້ຈັດກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ກຳປູເຈຍ ຫຼື JC ຄັ້ງທີ 15. ໂດຍການເປັນປະທານຮ່ວມຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ປະທານຄະນະກຳມາທິການຮ່ວມຝ່າຍລາວວ່າດ້ວຍການຮ່ວມມືສອງຝ່າຍລາວ-ກຳປູເຈຍ ແລະ ທ່ານ ປຣັກ ໂສຄົນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ຮ່ວມມືສາກົນແຫ່ງລາຊະອານາຈັກກຳປູເຈຍ, ປະທານຄະນະກຳມາທິການຮ່ວມຝ່າຍກຳປູເຈຍ ວ່າດ້ວຍການຮ່ວມມືສອງຝ່າຍກຳປູເຈຍ-ລາວ, ໂດຍມີບັນດາຂະແໜງການທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມສອງຝ່າຍໄດ້ທົບທວນຄືນການຈັດຕັ້ງປະຕິບັດບົດບັນທຶກກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ກຳປູເຈຍຄັ້ງທີ 14 ທີ່ສອງຝ່າຍໄດ້ລົງນາມຮ່ວມກັນທີ່ນະຄອນຫຼວງພະນົມເປັນ, ລາຊະອານາຈັກກຳປູເຈຍໃນປີ 2022 ຜ່ານມາ, ໂດຍໄດ້ຕີລາຄາສູງ ແລະ ມີຄວາມຍິນດີທີ່ເຫັນວ່າການພົວພັນຮ່ວມມືລະຫວ່າງສອງປະເທດໄດ້ຮັບການຂະຫຍາຍຕົວ ແລະ ມີຜົນສຳເລັດເປັນກ້າວໆໃນຫຼາຍຂົງເຂດ, ອັນພົ້ນເດັ່ນ ແມ່ນດ້ານການເມືອງ, ຄວາມໝັ້ນຄົງ, ວັດທະນະທຳສັງຄົມ, ເສດຖະກິດການຄ້າ ແລະ ອື່ນໆ, ໂດຍສະເພາະແມ່ນພາຍຫຼັງການຍົກລະດັບສາຍພົວພັນການທູດຂຶ້ນເປັນຄູ່ຮ່ວມມືຍຸດທະສາດຮອບດ້ານ, ໝັ້ນຄົງ ແລະ ຍາວນານໃນປີ 2019 ເຊິ່ງໄດ້ກາຍເປັນພື້ນຖານອັນໜັກແໜ້ນທີ່ສຳຄັນຂອງສາຍພົວພັນການທູດລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ. ໄປຄຽງຄູ່ກັນນັ້ນ, ສອງປະເທດ ຍັງໄດ້ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ ເຊັ່ນ ໃນຂອບອາຊຽນ, ອົງການສະຫະປະຊາຊາດ ແລະ ຂອບຮ່ວມມືອື່ນໆ, ເຊິ່ງໄດ້ສະທ້ອນໃຫ້ເຫັນເຖິງສາຍພົວພັນຂອງສອງປະເທດທີ່ພວມຈະເລີນງອກງາມ ແລະ ໄດ້ຮັບການເພີ່ມພູນຄູນສ້າງຢ່າງຕໍ່ເນື່ອງໃນຊຸມປີຜ່ານມາ. ສອງຝ່າຍຍັງໄດ້ແລກປ່ຽນຄຳຄິດເຫັນ ເພື່ອສືບຕໍ່ຊຸກຍູ້ສົ່ງເສີມການພົວພັນຮ່ວມມືໃນດ້ານຕ່າງໆ, ເປັນຕົ້ນແມ່ນການຮ່ວມມືທາງດ້ານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຊາຍແດນ, ສະກັດກັ້ນ ແລະ ປາບປາມຢາເສບຕິດ, ກະສິກຳ, ປ່າໄມ້, ການປະມົງ ແລະ ສິ່ງແວດລ້ອມ, ເສດຖະກິດ, ການຄ້າ ແລະ ການລົງທຶນ, ຄົມມະນາຄົມຂົນສົ່ງ, ພະລັງງານ, ການສຶກສາ, ວັດທະນະທຳສັງຄົມ, ການທ່ອງທ່ຽວ, ໄປສະນີ, ການສື່ສານ, ເຕັກໂນໂລຊີ, ແຮງງານ, ວິທະຍາສາດ, ນະວັດຕະກຳ, ວຽກງານກວດກາລັດ, ສາທາລະນະສຸກ ແລະ ດ້ານອື່ນໆ. ພ້ອມນີ້, ສອງຝ່າຍເຫັນດີສືບຕໍ່ຊຸກຍູ້ການແລກປ່ຽນຢ້ຽມຢາມ ແລະ ພົບປະລະຫວ່າງການນຳຂັ້ນສູງຂອງສອງປະເທດ, ບັນດາກະຊວງ, ຂະແໜງການກ່ຽວຂ້ອງແຕ່ສູນກາງຈົນເຖິງທ້ອງຖິ່ນ ແລະ ການໄປມາຫາສູ່ຂອງປະຊາຊົນສອງຊາດຢ່າງເປັນປະຈຳ, ແນໃສ່ຊຸກຍູ້ການຮ່ວມມືໃນຂົງເຂດຕ່າງໆ, ກໍຄືເສີມຂະຫຍາຍສາຍພົວພັນມິດຕະພາບທີ່ເປັນມູນເຊື້ອລາວ-ກຳປູເຈຍ, ລວມທັງການສືບຕໍ່ຊຸກຍູ້ການຈັດຕັ້ງຜັນຂະຫຍາຍແຜນປະຕິບັດງານການພົວພັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ສົກປີ 2023 ຫາ 2027 ໃຫ້ເປັນຮູບປະທຳຍິ່ງໆຂຶ້ນ. ນອກຈາກນັ້ນ, ສອງຝ່າຍຍັງເຫັນດີສືບຕໍ່ເພີ່ມທະວີການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນ ໃນຂອບການຮ່ວມມືອະນຸພາກພື້ນ, ພາກພື້ນ ແລະ ສາກົນ. ກອງປະຊຸມສອງຝ່າຍໄດ້ຮ່ວມກັນລົງນາມຮັບຮອງເອົາບົດບັນທຶກກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ກຳປູເຈຍ ຄັ້ງທີ 15 ເຊິ່ງກວມເອົາ 21 ຂົງເຂດໃຫຍ່ຂອງການຮ່ວມມືສອງຝ່າຍ ແລະ 96 ຫົວຂໍ້ນ້ອຍ ເພື່ອເປັນບ່ອນອີງໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍໃຫ້ຈະເລີນງອກງາມ ແລະ ແໜ້ນແຟ້ນຍິ່ງໆຂຶ້ນໃນຕໍ່ໜ້າ. ກອງປະຊຸມຄັ້ງນີ້ໄດ້ດຳເນີນໄປດ້ວຍບັນຍາກາດອັນສ້າງສັນ, ເຕັມໄປດ້ວຍໄມຕີຈິດມິດຕະພາບ ແລະ ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນຢ່າງເລິກເຊິ່ງ ແລະ ໄດ້ບັນລຸຜົນສຳເລັດຢ່າງຈົບງາມ. ວັນທີ 26 ພະຈິກຜ່ານມາ, ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າພົບປະເຮັດວຽກຂອງຮອງລັດຖະມົນຕີກະຊວງແຜນການແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ, ເຊິ່ງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ເພື່ອແລກປ່ຽນບົດຮຽນກ່ຽວກັບການກະກຽມອອກຈາກສະຖານະດ້ອຍພັດທະນາ, ເຊິ່ງອົງການສະຫະປະຊາຊາດໄດ້ແນະນຳໃຫ້ປະເທດລາວອອກຈາກສະຖານະດ້ອຍພັດທະນາໃນປີ 2026 ແລະ ກຳປູເຈຍຖືກແນະນຳໃຫ້ອອກຈາກສະຖານະພາບດັ່ງກ່າວໃນປີ 2029. ທ່ານ ໄມທອງ ທຳມະວົງສາ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນຕໍ່ກັບຄະນະຜູ້ແທນກຳປູເຈຍ, ເຊິ່ງເປັນປະເທດທີ່ມີສາຍພົວພັນເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ຍາວນານກັບສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບກຳປູເຈຍ ທີ່ຜ່ານເກນການປະເມີນ ແລະ ຖືກແນະນຳໃຫ້ອອກຈາກສະຖານະພາບດ້ອຍພັດທະນາໃນປີ 2029 ເຊິ່ງໄດ້ສະແດງໃຫ້ເຫັນຄວາມພະຍາຍາມພັດທະນາປະເທດຂອງກຳປູເຈຍຕະຫຼອດໄລຍະເວລາຜ່ານມາ ແລະ ຍັງໄດ້ແຈ້ງໃຫ້ຊາບໂດຍຫຍໍ້ກ່ຽວກັບການກະກຽມອອກຈາກສະຖານະດ້ອຍພັດທະນາ ແລະ ການຈັດຕັ້ງປະຕິບັດແຜນຍຸດທະສາດການຂ້າມຜ່ານ ເພື່ອອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະຜ່ານມາ, ເພື່ອເປັນການແລກປ່ຽນບົດຮຽນໃຫ້ແກ່ຄະນະຜູ້ແທນກຳປູເຈຍ. ລາຊະອານາຈັກກຳປູເຈຍກໍເປັນໜຶ່ງໃນຈຳນວນ 44 ປະເທດທີ່ມີສະຖານະພາບດ້ອຍພັດທະນາ ແລະ ຢູ່ໃນໄລຍະກຳລັງພິຈາລະນາສ້າງແຜນຍຸດທະສາດການຂ້າມຜ່ານ ເພື່ອອອກຈາກສະຖານະດ້ອຍພັດທະນາໃນອະນາຄົດອັນໃກ້ນີ້ ເພື່ອຮັບປະກັນໃຫ້ແກ່ການອອກຈາກສະຖານະດັ່ງກ່າວໄດ້ຢ່າງລົງລຽນ ແລະ ມີຄວາມຍືນຍົງ. ໃນຕອນທ້າຍ, ຫົວໜ້າຄະນະທັງສອງຝ່າຍໄດ້ໃຫ້ຄຳໝາຍໝັ້ນຈະສືບຕໍ່ແລກປ່ຽນບົດຮຽນນຳກັນໃນອະນາຄົດ, ໂດຍສະເພາະວຽກງານການກະກຽມອອກຈາກສະຖານະພາບດ້ອຍພັດທະນາ, ລວມທັງໄລຍະຂ້າມຜ່ານ 3 ປີ ແລະ ຈະສືບຕໍ່ເພີ່ມທະວີການພົວພັນສອງຝ່າຍລະຫວ່າງລາວ-ກຳປູເຈຍ ໃຫ້ນັບມື້ນັບມີຜົນປະໂຫຍດແກ່ການພັດທະນາ, ກໍຄືປະຊາຊົນຂອງທັງສອງປະເທດ. ນອກຈາກການພົບປະເຮັດວຽກກັບກະຊວງການຕ່າງປະເທດ ໃນລະຫວ່າງວັນທີ 26 ຫາ 27 ພະຈິກ 2025, ຄະນະຜູ້ແທນກຳປູເຈຍຍັງໄດ້ເຄື່ອນໄຫວພົບປະເຮັດວຽກຮ່ວມກັບກະຊວງອຸດສາຫະກຳ ແລະ ການຄ້າ, ກະຊວງການເງິນ, ກະຊວງກະສິກຳ ແລະ ສິ່ງແວດລ້ອມຂອງ ສປປ ລາວ, ພ້ອມທັງໄດ້ເຂົ້າຮ່ວມກອງປະຊຸມປຶກສາຫາລືໃນນາມແຂກຖືກເຊີນພິເສດ ໃນຫົວຂໍ້ການຈັດຕັ້ງປະຕິບັດແຜນຍຸດທະສາດໃຫ້ແກ່ພະນັກງານທ້ອງຖິ່ນຂອງບັນດາແຂວງພາກເໜືອ ແລະ ພາກກາງຂອງລາວ, ເຊິ່ງຈັດຂຶ້ນຢູ່ນະຄອນຫຼວງວຽງຈັນ. ໃນຕອນບ່າຍຂອງວັນທີ 27 ພະຈິກ 2025 ສະຖາບັນການຕ່າງປະເທດ ກະຊວງການຕ່າງປະເທດ ຮ່ວມກັບກົມອົບຮົມ ຄະນະໂຄສະນາອົບຮົມສູນກາງພັກ ໄດ້ຈັດພິທີປິດຊຸດຝຶກອົບຮົມບຳລຸງທິດສະດີແນວທາງຂອງພັກຊຸດທີ 1 ໃຫ້ພະນັກງານກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ ພາຍຫຼັງທີ່ໄດ້ດຳເນີນມາແຕ່ວັນທີ 18 ພະຈິກ 2025. ໃຫ້ກຽດເປັນປະທານຮ່ວມໃນພິທີປິດໃນຄັ້ງນີ້ ໂດຍສະຫາຍ ໄມທອງ ທຳມະວົງສາ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ສະຫາຍ ສາຄອນ ພົມມະລາດ ກຳມະການຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ການຝຶກອົບຮົມທິດສະດີຊຸດທີ 1 ນີ້ແມ່ນໄດ້ດຳເນີນໄປດ້ວຍບັນຍາກາດອັນດີ ຜ່ານການແລກປ່ຽນບົດຮຽນ, ປະສົບການວຽກງານຕົວຈິງ ແລະ ການສົນທະນາລະຫວ່າງຄູອາຈານ, ວິທະຍາກອນ ແລະ ຜູ້ເຂົ້າຝຶກອົບຮົມ, ເຊິ່ງໄດ້ຍົກໃຫ້ເຫັນເຖິງທິດສະດີທີ່ຕິດພັນກັບພຶດຕິກຳໃນການເຮັດວຽກງານຕົວຈິງ ຕໍ່ກັບການຜັນຂະຫຍາຍແນວທາງນະໂຍບາຍຂອງພັກໃນແຕ່ລະໄລຍະ. ເຫັນວ່າການຝຶກອົບຮົມຄັ້ງນີ້ ແມ່ນໄດ້ຮັບຜົນສຳເລັດຕາມຈຸດປະສົງເປົ້າໝາຍທີ່ວາງໄວ້ຢ່າງຈົບງາມ. ຜູ້ເຂົ້າຮ່ວມຮັບການຝຶກອົບຮົມແມ່ນມີຄວາມບຸກບືນຮ່ຳຮຽນຈົນຈົບ ແລະ ເຂົ້າໃຈເນື້ອໃນອັນເປັນພື້ນຖານ ແລະ ຄວາມໝາຍຄວາມສຳຄັນພື້ນຖານທິດສະດີມາກ-ເລນິນ ແລະ ບົດຮຽນຕ່າງໆທີ່ຕິດພັນກັບການພັດທະນາເສດຖະກິດສັງຄົມ. ນອກນັ້ນ, ຜູ້ເຂົ້າຮ່ວມຝຶກອົບຮົມກໍໄດ້ໄປທັດສະນະສຶກສາທີ່ອະນຸສອນສະຖານປະທານໄກສອນ ພົມວິຫານ ເພື່ອສືບຕໍ່ຄົ້ນຄວ້າປະຫວັດພາລະກິດການປະຕິວັດຊາດ, ປະຊາທິປະໄຕ ແລະ ແບບແຜນການດຳລົງຊີວິດຂອງປະທານໄກສອນ ພົມວິຫານ ເພື່ອນຳມາໝູນໃຊ້ເຂົ້າໃນການເຮັດວຽກ ແລະ ການດຳລົງຊີວິດຂອງຕົນ ໃຫ້ກາຍເປັນພະນັກງານທີ່ມີຄຸນນະພາບ ແລະ ເປັນແບບຢ່າງທີ່ດີໃຫ້ມະຫາຊົນ. ພ້ອມນີ້ກໍຕ້ອງໄດ້ເອົາໃຈໃສ່ ນຳເອົາບົດຮຽນ ແລະ ຄວາມຮັບຮູ້ທີ່ໄດ້ຄົ້ນຄວ້າຮ່ຳຮຽນຈາກການເຂົ້າຮ່ວມຊຸດຝຶກອົບຮົມໃນຄັ້ງນີ້ ໄປສືບຕໍ່ຜັນຂະຫຍາຍ ແລະ ໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ແລະ ໃຫ້ມີຄຸນນະພາບ, ມີປະສິດທິຜົນສູງສຸດ ແລະ ໄດ້ຮັບຜົນສຳເລັດ. ໃນຕອນເຊົ້າຂອງວັນທີ 26 ພະຈິກ 2025 ທີ່ອົງການໄອຍະການປະຊາຊົນສູງສຸດ ໄດ້ຈັດພິທີປາຖະກະຖາສອງວັນປະຫວັດສາດ ຄືວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນການປາຖະກະຖາ, ສະຫາຍ ບຸນທັນ ບຸນທະວີໄລ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ເນັ້ນເຖິງຄວາມສຳຄັນຂອງສອງວັນປະຫວັດສາດດັ່ງກ່າວ ທີ່ທັງນີ້ກໍເພື່ອສຶກສາອົບຮົມສະມາຊິກພັກ, ພະນັກງານ ໄດ້ຮັບຮູ້, ເຊື່ອມຊຶມ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບປະຫວັດສາດ ແລະ ຄວາມເປັນມາທີ່ຍາວນານໃນຄວາມສຳຄັນຂອງຊາດລາວເຮົາ, ເຊິ່ງສະແດງໃຫ້ເຫັນເຖິງມູນເຊື້ອອັນສະຫງ່າອົງອາດກ້າຫານ ແຫ່ງການຕໍ່ສູ້ຂອງກອງທັບປະຊາຊົນລາວບັນດາເຜົ່າ ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວຢ່າງພິລະອາດຫານ ຕ້ານຈັກກະພັດຜູ້ຮຸກຮານ ແລະ ການຄອບຄອງຂອງພວກລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່, ສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊ ແລະ ປະກາດສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວເຮົາ, ເປັນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ເປັນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີປະຊາທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງອັນສົມກຽດ ແລະ ມີສະຖານະພາບເທົ່າທຽມກັບປະເທດອື່ນໆໃນໂລກ. ພ້ອມນັ້ນ, ສະຫາຍຍັງໄດ້ເລົ່າເຖິງປະຫວັດຫຍໍ້ຊີວິດພາລະກິດຂອງປະທານໄກສອນ ພົມວິຫານ ໃນການເຄື່ອນໄຫວແຕ່ລະໄລຍະ, ໂດຍສະເພາະແມ່ນມູນເຊື້ອການເຄື່ອນໄຫວພາລະກິດປະຕິວັດອັນອົງອາດກ້າຫານ, ເດັດດ່ຽວ, ໜຽວແໜ້ນຂອງປະທານໄກສອນ ພົມວິຫານ ຈົນກາຍເປັນນັກຮົບປະຕິວັດທີ່ຍິ່ງໃຫຍ່ຂອງຊາດ, ເປັນວີລະບຸລຸດ, ເປັນຜູ້ນຳຂອງພັກລັດ, ມີຄວາມສາມາດສະຫຼາດສ່ອງໃສ, ເປັນນັກທິດສະດີ, ເປັນນັກປຸກລະດົມຂົນຂວາຍ, ເປັນແບບຢ່າງອັນໃສແຈ້ງ, ເປັນແກ່ນສານຂອງຄວາມສາມັກຄີພາຍໃນພັກ ແລະ ຊາດ, ເປັນນັກຮັກຊາດ, ເປັນນັກຮັກສາ ແລະ ສ້າງສາປະເທດຊາດ, ມີທັດສະນະມະຫາຊົນກວ້າງຂວາງ, ເປັນນັກເຄື່ອນໄຫວສາກົນຜູ້ດີເດັ່ນ, ທັງເປັນຜູ້ວາງແຜນທາງ ແລະ ເປັນແບບຢ່າງປະຕິບັດແນວທາງຕ່າງປະເທດຢ່າງຖືກຕ້ອງ, ເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີບົດບາດໃນເວທີສາກົນ ເພື່ອນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມເທື່ອລະກ້າວ. ໄດ້ມີພິທີມອບຮັບໂຄງການກໍ່ສ້າງຕາໜ່າງສະຖານີວັດແທກແຜ່ນດິນໄຫວແຫ່ງຊາດລາວໄລຍະທີ 1 ເຊິ່ງຈັດຂຶ້ນວັນທີ 27 ພະຈິກຜ່ານມາ ທີ່ກົມອຸຕຸນິຍົມ ແລະ ອຸທົກກະສາດ, ໂດຍມີທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ຫຼີ ຢົງລິນ ຮອງລັດຖະມົນຕີອົງການບໍລິຫານຄຸ້ມຄອງແຜ່ນດິນໄຫວຈີນ, ພ້ອມດ້ວຍທີ່ປຶກສາທູດເສດຖະກິດການຄ້າສະຖານທູດຈີນປະຈຳລາວ ແລະ ພາກສ່ວນກ່ຽວຂ້ອງສອງຝ່າຍເຂົ້າຮ່ວມ. ໃນພິທີ, ທ່ານ ວິລະສັກ ຈຸນດາລາ ຫົວໜ້າກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ກ່າວວ່າ, ເພື່ອສ້າງຄວາມເຂັ້ມແຂງ ແລະ ຖອດຖອນບົດຮຽນຮ່ວມມືສອງຝ່າຍໃນກອບແຜນງານໜຶ່ງແລວໜຶ່ງເສັ້ນທາງ, ພ້ອມທັງເປັນການສ້າງຜົນປະໂຫຍດສູງສຸດໃຫ້ສອງປະເທດລາວ ແລະ ຈີນ ທີ່ມີພູມສັນຖານຊາຍແດນຕິດຈອດກັນ. ປີ 2008 ສອງຝ່າຍໄດ້ເລີ່ມຮ່ວມມືກັນ ເພື່ອລິເລີ່ມຈັດຕັ້ງປະຕິບັດວຽກງານ ແລະ ທົດລອງຕິດຕັ້ງສະຖານີຕິດຕາມແຜ່ນດິນໄຫວຢູ່ສອງແຫ່ງ ຄື ແຂວງບໍລິຄຳໄຊ ແລະ ແຂວງຫຼວງພະບາງ. ໂດຍເຫັນໄດ້ເຖິງຄວາມສຳຄັນຂອງວຽກງານຕິດຕາມຂໍ້ມູນສະພາບແຜ່ນດິນໄຫວ ທີ່ມີຄວາມສຳຄັນຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ. ປີ 2017 ລັດຖະບານສອງຝ່າຍຈຶ່ງໄດ້ລົງນາມເຊັນບົດບັນທຶກຄວາມເຂົ້າໃຈໂຄງການກໍ່ສ້າງສະຖານີວັດແທກແຜ່ນດິນໄຫວໄລຍະທີ 1 ແລະ ໄດ້ສິ້ນສຸດການປະຕິບັດໂຄງການໃນເດືອນມິຖຸນາປີ 2025. ຜ່ານການຈັດຕັ້ງປະຕິບັດໂຄງການ ແມ່ນໄດ້ສຳເລັດການປຸກສ້າງຕຶກອາຄານ ຫ້ອງການສູນຂໍ້ມູນຂ່າວສານແຜ່ນດິນໄຫວແຫ່ງຊາດ ທີ່ຕັ້ງຢູ່ກົມອຸຕຸນິຍົມ ແລະ ອຸທົກກະສາດ, ພ້ອມທັງປະກອບອຸປະກອນເຄື່ອງມືຮັບໃຊ້ຫ້ອງປະຕິບັດງານຕິດຕາມຂໍ້ມູນແຜ່ນດິນໄຫວ, ຕິດຕັ້ງລະບົບເຊີເວີ ແລະ ເຄື່ອງຮັບໃຊ້ຫ້ອງການແບບຄົບວົງຈອນ, ສຳເລັດຕິດຕັ້ງສະຖານີຕິດຕາມແຜ່ນດິນໄຫວ ລວມທັງລະບົບສື່ສານສັນຍານ GNSS. ບັນດາສະຖານີແຜ່ນດິນໄຫວທັງໝົດແມ່ນນຳໃຊ້ລະບົບໂອໂຕເມຕິກ ແລະ ສາມາດວັດແທກຄື້ນແຜ່ນດິນໄຫວໄດ້ໃນລະດັບຄວາມແຮງຂະໜາດ 1 ລິກເຕີຂຶ້ນໄປ ຈຳນວນ 22 ແຫ່ງ ຢູ່ບັນດາແຂວງໃນທົ່ວປະເທດຄື ແຂວງຜົ້ງສາລີ, ອຸດົມໄຊ, ຫຼວງນ້ຳທາ, ບໍ່ແກ້ວ, ຫຼວງພະບາງ, ໄຊຍະບູລີ, ຫົວພັນ, ວຽງຈັນ, ຊຽງຂວາງ, ບໍລິຄຳໄຊ, ສະຫວັນນະເຂດ, ຈຳປາສັກ, ສາລະວັນ ແລະ ແຂວງອັດຕະປື, ເຊິ່ງບັນດາສະຖານີຕິດຕາມແຜ່ນດິນໄຫວທັງໝົດ ສາມາດດຳເນີນປະຕິບັດງານໄດ້ເປັນປົກກະຕິ. ນອກຈາກນີ້, ໂຄງການຍັງໄດ້ຕິດຕັ້ງເຄື່ອງຈັກປັ່ນໄຟສຸກເສີນ ເພື່ອຮັບປະກັນກໍລະນີລະບົບໄຟຟ້າມອດ. ໂຄງການຮ່ວມມືດັ່ງກ່າວຍັງໄດ້ຊ່ວຍໃຫ້ບຸກຄະລາກອນຝ່າຍລາວ ນັບຕັ້ງແຕ່ຂັ້ນສູນກາງ ແລະ ທ້ອງຖິ່ນ ໄດ້ເຂົ້າຮ່ວມຝຶກອົບຮົມ ເພື່ອຍົກລະດັບຄວາມຮູ້ຄວາມສາມາດທາງດ້ານເຕັກນິກວິຊາການ ກ່ຽວກັບການບໍລິຫານຄຸ້ມຄອງ, ການຕິດຕາມເຝົ້າລະວັງ ແລະ ວິເຄາະເຫດການແຜ່ນດິນໄຫວ, ການບູລະນະປົກປັກຮັກສາສະຖານີແຜ່ນດິນໄຫວ, ການນຳໃຊ້ເຄື່ອງມືອຸປະກອນລວມຕ່າງໆ ທັງໝົດເຈັດຄັ້ງ ທີ່ຈັດຂຶ້ນຢູ່ຈີນ ແລະ ລາວ, ລວມມີພະນັກງານວິຊາການຝ່າຍລາວເຂົ້າຮ່ວມທັງໝົດ 52 ຄົນ. ພ້ອມດຽວກັນນັ້ນ, ຝ່າຍຈີນຍັງໄດ້ສົ່ງຄະນະທີມງານຊ່ຽວຊານທາງດ້ານແຜ່ນດິນໄຫວ ເພື່ອມາປະຈຳເຮັດວຽກຮ່ວມກັບທີມງານພະແນກຕາໜ່າງອຸຕຸນິຍົມ ແລະ ແຜ່ນດິນໄຫວ ປະຈຳຫ້ອງການປະຕິບັດງານ, ບໍລິຫານຄຸ້ມຄອງວຽກງານການນຳໃຊ້ເຄື່ອງມື, ອຸປະກອນ ແລະ ໜ້າວຽກອື່ນໆທີ່ກ່ຽວຂ້ອງ. ວັນທີ 26 ພະຈິກ 2025 ທີ່ຜ່ານມາ, ຢູ່ທີ່ຫໍພິພິທະພັນປະຫວັດສາດກອງທັບ ໄດ້ເປີດງານວາງສະແດງຮູບພາບມູນເຊື້ອສາມວັນປະຫວັດສາດສຳຄັນຂອງຊາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ໂດຍການເປັນປະທານຂອງສະຫາຍ ພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະນຳຫ້ອງວ່າການສູນກາງພັກ, ຄະນະພັກ, ຄະນະບັນຊາ, ບັນດາກອງບັນຊາການ, ວິທະຍາຄານ, ກົມກອງ, ໂຮງຮຽນ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ຮູບພາບທີ່ນຳມາຈັດວາງສະແດງໃນຄັ້ງນີ້ມີຈຳນວນ 516 ຮູບ, ໄດ້ຈັດຕັ້ງພະນັກງານບັນຍາຍນຳທ່ຽວຊົມຮູບພາບ ຈາກຫໍພິພິທະພັນປະຫວັດສາດກອງທັບ ມາສາມາດບັນຍາຍນຳທ່ຽວໄດ້ທັງໝົດສາມພາສາ ຄື ພາສາລາວ, ພາສາຫວຽດນາມ ແລະ ພາສາອັງກິດ. ຂອບເຂດຈັດວາງສະແດງຮູບພາບຄັ້ງນີ້ແບ່ງອອກເປັນສອງເຂດ ຄື ເຂດທີໜຶ່ງຈັດວາງຢູ່ດ້ານໃນ ແລະ ເຂດທີສອງຈັດວາງສະແດງຢູ່ດ້ານໜ້າຫໍພິພິທະພັນ. ການຈັດສະແດງຮູບພາບຈະດຳເນີນເປັນເວລາ 25 ວັນ, ນັບທັງວັນເສົາ, ວັນອາທິດ, ເຊິ່ງເລີ່ມຕົ້ນແຕ່ມື້ເປີດວັນທີ 26 ພະຈິກ 2025 ຈະດຳເນີນໄປຈົນຮອດວັນທີ 20 ທັນວາ 2025. ໃນໂອກາດນີ້, ສະຫາຍ ພົນໂທ ວົງສອນ ອິນປານພິມ ໄດ້ມີຄຳເຫັນກ່າວເປີດວາງສະແດງຮູບພາບໃນຄັ້ງນີ້ວ່າ, ການຈັດຕັ້ງວາງສະແດງຮູບພາບປະຫວັດສາດແຫ່ງການດຳເນີນການເຕີບໃຫຍ່ຂະຫຍາຍຕົວຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຮູບພາບປະຫວັດສາດມູນເຊື້ອຂອງປະທານໄກສອນ ພົມວິຫານ ໃນຄັ້ງນີ້ ແມ່ນມີຄວາມໝາຍສຳຄັນຍິ່ງ, ນອກຈາກເປັນການທົບທວນຫວນຄືນ, ຈົດຈຳລຳລຶກເຖິງຜົນງານ, ມູນເຊື້ອ ແລະ ໄຊຊະນະຂອງການປະຕິວັດລາວ, ການປົກປັກຮັກສາ ແລະ ພັດທະນາປະເທດຊາດ, ບຸນຄຸນວີລະກຳອັນລ້ຳເລີດຂອງວີລະບຸລຸດແຫ່ງຊາດລາວ ທີ່ໄດ້ເສຍສະຫຼະປະກອບສ່ວນອັນໃຫຍ່ຫຼວງໃຫ້ແກ່ປະເທດຊາດ, ຍັງເປັນການໂຄສະນາເຜີຍແຜ່, ສຶກສາອົບຮົມ, ປຸກລະດົມໃຫ້ບັນດາຊັ້ນຄົນໃນທົ່ວສັງຄົມ ແລະ ເພື່ອນມິດສາກົນ, ໂດຍສະເພາະນາຍ ແລະ ພົນທະຫານ, ປະຊາຊົນລາວບັນດາເຜົ່າ ໄດ້ຮັບຮູ້ເຂົ້າໃຈເລິກເຊິ່ງຕໍ່ຜົນງານ ແລະ ໄຊຊະນະປະຫວັດມູນເຊື້ອເຊື້ອຊາດລາວ ຂອງພັກ, ຂອງວີລະບຸລຸດແຫ່ງຊາດລາວ. ໃນພິທີ, ຄະນະປະທານຍັງໄດ້ໃຫ້ກຽດຕັດແຖບພາບເປີດງານວາງສະແດງຮູບພາບ ໃນໂອກາດສະເຫຼີມສະຫຼອງ 3 ວັນປະຫວັດສາດຂອງປີ 2025 ຢ່າງເປັນທາງການ ແລະ ພ້ອມດຽວກັນນັ້ນ ຍັງໄດ້ທ່ຽວຊົມຮູບພາບອີກດ້ວຍ. ການວາງສະແດງຮູບພາບຄັ້ງນີ້ ເພື່ອເປັນການເປີດກວ້າງ, ບໍ່ໄດ້ມີການຈຳກັດຜູ້ເຂົ້າຊົມ, ຈຶ່ງຂໍເຊີນຊວນຄະນະນຳບັນດາສຳນັກງານ, ອົງການຈັດຕັ້ງພັກ, ລັດ ແລະ ບັນດາກະຊວງ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນທຸກຊັ້ນຄົນໃນນະຄອນຫຼວງວຽງຈັນ ແລະ ບັນດາແຂວງຕ່າງໆ, ຕະຫຼອດຮອດນັກທ່ອງທ່ຽວທັງລາວພາຍໃນ ແລະ ຕ່າງປະເທດ ເຂົ້າທ່ຽວຊົມຕາມເວລາທີ່ກຳນົດໄວ້ໃຫ້ທົ່ວເຖິງ. ສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ໄດ້ຈັດກິດຈະກຳບໍລິຈາກເລືອດແບບເປີດກວ້າງ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ເຊິ່ງຈັດຂຶ້ນວັນທີ 27 ພະຈິກຜ່ານມາ ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ໃຫ້ຮູ້ວ່າ ຈຸດປະສົງໃນການຈັດກິດຈະກຳຄັ້ງນີ້, ນອກຈາກປຸກລະດົມໃຫ້ຜູ້ຄົນມາບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ກໍຄືຄົນເຈັບທີ່ມີຄວາມຕ້ອງການເລືອດໃນປັດຈຸບັນ ຕາມໂຮງໝໍແຫ່ງຕ່າງໆແລ້ວ, ຍັງເປັນການສ້າງຂະບວນການຕ້ອນຮັບ ແລະ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ຄືວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ແລະ ວັນສຳຄັນອື່ນໆຂອງຊາດອີກດ້ວຍ. ພວກເຮົາໄດ້ມີການຈັດກິດຈະກຳແບບເປີດກວ້າງຂຶ້ນ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ເຊິ່ງພວກເຮົາໄດ້ຈັດກິດຈະກຳບໍລິຈາກເລືອດແບບເປີດກວ້າງນີ້ຢູ່ສູນການຄ້າລາວໄອເຕັກ, ເຊິ່ງເປັນກິດຈະກຳໜຶ່ງທີ່ໄດ້ມີການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ເນື່ອງຈາກວ່າຂະບວນການບໍລິຈາກເລືອດໃນປັດຈຸບັນກໍແມ່ນເປັນຂະບວນການຟົດຟື້ນ ແລະ ກໍໄດ້ຮັບການສະໜັບສະໜູນຈາກມວນຊົນ, ແຕ່ເນື່ອງຈາກວ່າການຕອບສະໜອງເລືອດໃນປັດຈຸບັນກໍຍັງບໍ່ໄດ້ພຽງພໍຄວາມຕ້ອງການເທື່ອ. ສະນັ້ນ ພວກເຮົາຈຶ່ງໄດ້ຈັດຂະບວນການນີ້ຂຶ້ນ ເພື່ອສະເຫຼີມສະຫຼອງ ແລະ ຮ່ວມກັບໜ່ວຍງານອື່ນໆ ໃນການສະເຫຼີມສະຫຼອງວັນຊາດທີ 2 ທັນວາ ໃຫ້ເປັນຂະບວນການຟົດຟື້ນໃນຂອບເຂດທົ່ວປະເທດ. ສະນັ້ນ ເນື່ອງໃນໂອກາດວັນຊາດທີ 2 ທັນວາ ທີ່ຈະມາເຖິງໃນມໍ່ໆນີ້, ທາງສະຖາບັນເລືອດແຫ່ງຊາດ ລວມທັງພະນັກງານ ແລະ ກະມວນຊົນທົ່ວໄປ ຂໍອວຍພອນໄຊມາຍັງການນຳພັກລັດ ຈົ່ງມີສຸຂະພາບແຂງແຮງ, ມີອາຍຸໝັ້ນຂວັນຍືນ, ນຳພາປະເທດຊາດພວກເຮົາກ້າວຂຶ້ນສູ່ຄວາມພັດທະນາເລື້ອຍໆໄປ ແລະ ຂໍອວຍໄຊໃຫ້ພອນບັນດາທ່ານທີ່ບໍລິຈາກເລືອດ ແລະ ກະຜູ້ທີ່ກຳລັງຈະບໍລິຈາກເລືອດໃນມື້ນີ້ ແລະ ມື້ຕໍ່ໆໄປ ຈົ່ງມີສຸຂະພາບແຂງແຮງ ແລະ ມີຜົນສຳເລັດໃນໜ້າທີ່ການງານເນາະ. ເຂົ້າຮ່ວມບໍລິຈາກເລືອດຄັ້ງນີ້ ໄດ້ມີຫຼາຍພາກສ່ວນ ເປັນຕົ້ນ ນັກຮຽນ, ນັກສຶກສາຈາກສະຖາບັນການສຶກສາຕ່າງໆ, ພະນັກງານລັດຖະກອນ, ກະຊວງ, ພະແນກການຕ່າງໆ ອ້ອມຂ້າງນະຄອນຫຼວງວຽງຈັນຫຼາຍກວ່າ 500 ຄົນ. ຄາດວ່າຈະໄດ້ຮັບເລືອດຫຼາຍກວ່າ 300 ຖົງ, ເຊິ່ງທຸກຄົນທີ່ໄດ້ເຂົ້າຮ່ວມບໍລິຈາກເລືອດໃນຄັ້ງນີ້ ບອກເປັນສຽງດຽວກັນວ່າ ມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງ ແລະ ເປັນສ່ວນຮ່ວມໃນການບໍລິຈາກເລືອດ ເພື່ອຊ່ວຍເຫຼືອຊີວິດຂອງຄົນອື່ນທີ່ກຳລັງລໍຖ້າການຊ່ວຍເຫຼືອ. ເທື່ອນີ້ນີ້ເປັນເທື່ອທີ 8 ແລ້ວເນາະ. ມື້ນີ້ກໍມາບໍລິຈາກເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ກໍຢາກເຊີນຊວນອ້າຍນ້ອງທະຫານນຳກັນ ທີ່ວ່າສະໝັກໃຈບໍລິຈາກເລືອດ, ມາບໍລິຈາກເລືອດຊ່ວຍປະຊາຊົນຜູ້ທີ່ຕ້ອງການເລືອດ, ຜູ້ທີ່ຂາດເລືອດຢູ່ຕາມໂຮງໝໍຕ່າງໆ ກໍສາມາດມາບໍລິຈາກໄດ້ເນາະ. ເຄີຍບໍລິຈາກເລືອດນີ້ມາເປັນຄັ້ງທີ 2 ແລ້ວ, ແຕ່ວ່າກໍມີຄວາມຮູ້ສຶກແບບພູມໃຈ ແບບເລືອດຕົວເອງທີ່ໄດ້ໄປ ສາມາດໄປຊ່ວຍເຫຼືອຄົນອື່ນໄດ້. ແຕ່ວ່າເລືອດອັນຂອງນ້ອງຈະເປັນເລືອດກຣຸບໂອເນາະ, ແຕ່ວ່າສາມາດຊ່ວຍໄດ້ທຸກກຣຸບເລືອດຫັ້ນນະ, ແຕ່ວ່າກໍດີໃຈ ແລ້ວກໍພູມໃຈຫຼາຍ. ແຕ່ກໍຢາກເຊີນຊວນທຸກຄົນທີ່ບໍລິຈາກໄດ້ ກໍຢາກໃຫ້ມາບໍລິຈາກຊ່ວຍເຫຼືອແບບຄົນຜູ້ທີ່ເຂົາເຈົ້າຕ້ອງການເລືອດ. ນີ້ເປັນພຽງຄວາມຮູ້ສຶກພາກພູມໃຈຈາກຜູ້ຮ່ວມບໍລິຈາກໃນຄັ້ງນີ້, ສະແດງເຖິງມູນເຊື້ອຄວາມສາມັກຄີ ແລະ ຮັກຊາດແພງເຊື້ອຂອງປະຊາຊົນລາວບັນດາເຜົ່າ. ສະນັ້ນ, ຮຽກຮ້ອງໃຫ້ທຸກຄົນທີ່ມີເງື່ອນໄຂ ອາຍຸ 18 ປີຂຶ້ນໄປ, ມີນ້ຳໜັກ 45 ຂຶ້ນໄປ, ສາມາດຮ່ວມບໍລິຈາກເລືອດ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ, ເພາະໃນໂລກນີ້ບໍ່ມີໂຮງງານໃດທີ່ຈະສາມາດຜະລິດເລືອດໄດ້. ທ່ານຜູ້ຊົມ, ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ພາຍໃຕ້ການນຳພາຂອງພັກທີ່ສະຫຼາດສ່ອງໃສ, ໄດ້ເປີດໂອກາດໃຫ້ພາກທຸລະກິດມີບົດບາດຫຼາຍຂຶ້ນໃນການພັດທະນາປະເທດຊາດ. ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນໃນປະຫວັດສາດອັນສຳຄັນຂອງຊາດລາວເຮົາ, ດັ່ງຄຳສຸພາສິດທີ່ວ່າ ກິນໝາກໃຫ້ຄິດເຖິງຜູ້ປູກ, ໄປໜ້າໃຫ້ແນມຄືນຫຼັງ. ຕະຫຼອດ 50 ປີ, ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ໄດ້ຂັບເຄື່ອນພັດທະນາທຸກດ້ານ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນ ແລະ ສ້າງຄວາມໝັ້ນຄົງໃຫ້ປະເທດຊາດ ແລະ ເປີດທາງໃຫ້ພາກທຸລະກິດມີບົດບາດຫຼາຍຂຶ້ນໃນການພັດທະນາປະເທດຊາດ. ປະລິນຍາເອກ ເມກສະຫວ່າງ ພົມມາລີ ປະທານສະມາຄົມການຄ້າຮ່ວມມືລາວ-ຈີນ ໄດ້ສະແດງຄວາມຮູ້ສຶກຕໍ່ວັນດັ່ງກ່າວວ່າ, ໃນນາມສະມາຊິກພັກສົມບູນຜູ້ໜຶ່ງ, ກໍໄດ້ເປັນເຈົ້າການໃນການຜັນຂະຫຍາຍຕາມແນວທາງນະໂຍບາຍຂອງພັກ ທີ່ເນັ້ນໃຫ້ມີການພັດທະນາເສດຖະກິດສີຂຽວ, ການຍົກສູງບົດບາດຂອງພາກທຸລະກິດ ໃນການດຶງດູດການລົງທຶນເຂົ້າມາປະເທດ ເພື່ອໃຫ້ມີເງິນຕາສຳຮອງເພີ່ມຂຶ້ນ ແລະ ອື່ນໆ. 50 ປີທີ່ຜ່ານມາ ຖືວ່າປະສົບການເນາະ ຂອງພັກ ແລະ ລັດຖະບານ ລວມທັງຫົວໜ່ວຍທຸລະກິດ ແລ້ວກະໄດ້ຊີ້ແຈງໃຫ້ເຫັນຂໍ້ດີ ແລະ ຂໍ້ຄົງຄ້າງເນາະ. ຈຸດດີຂອງປະເທດເຮົາກໍມີຫຼາຍຢ່າງ, ເຊິ່ງປັດຈຸບັນນີ້ການພັດທະນາທາງດ້ານເສດຖະກິດເນາະ ກໍໄດ້ກະໂດດກ້າວຢ່າງກວ້າງຂວາງ, ໂດຍປັດຈຸບັນກໍໄດ້ມີທາງດ່ວນ ຄືທ່ານຮູ້ແຫຼະເນາະ, ສ່ວນທາງລົດໄຟກໍໄດ້ສຳເລັດແລ້ວເນາະ. ໃນນາມຜູ້ໜຶ່ງຂອງຂ້າພະເຈົ້າທີ່ໄດ້ເປັນເຂົ້າຮ່ວມໃນການປົກປັກຮັກສາພັດທະນາປະເທດຊາດເນາະ, ໃນໄລຍະທີ່ຜ່ານມາ ຂ້າພະເຈົ້າກໍໄດ້ຮັບໃຊ້ຊາດໂດຍທາງດ້ານກິລາ, ກໍໄດ້ຄັດເລືອກ ແລະ ໄດ້ຮັບຮອງຈາກສະຫະພັນດອກປີກໄກ່ແຫ່ງຊາດ ໃຫ້ໄປແຂ່ງຂັນກິລາດອກປີກໄກ່ ຫຼືວ່າຊີເກມ ປີ 2015 ທີ່ປະເທດສິງກະໂປເປັນເຈົ້າພາບເນາະ ແລະ ກັບໃນປີ 2023 ຂ້າພະເຈົ້າກໍໄດ້ເປັນຕົວແທນຂອງຄົນລາວ ແລະ ນັກສຶກສາທີ່ໄປຮຽນສຶກສາຢູ່ທີ່ ສປ ຈີນ ໂດຍໄດ້ເປັນຄົນລາວຄົນທຳອິດທີ່ຈົບຊັ້ນປະລິນຍາເອກ ຢູ່ມະຫາໄລຊຽງໄຮ້ ສປ ຈີນ ໄດ້ຈົບຊັ້ນປະລິນຍາເອກສາຂາການບໍລິການການເງິນ ແລະ ດິຈິຕອນທີ່ທັນສະໄໝເນາະ ແລະ ໜຶ່ງໃນນັ້ນ ຂ້າພະເຈົ້າກໍໄດ້ເປັນຜູ້ລິເລີ່ມ ແລະ ກໍໄດ້ເປັນຜູ້ພັດທະນາ ແລະ ນຳໃຊ້ຢ່າງສຳເລັດໃນການຫັນໄປທັນສະໄໝເນາະ ເວົ້າເລື່ອງການເງິນດິຈິຕອນທັນສະໄໝໃນຂົງເຂດຂອງການເງິນ ການທະນາຄານ ເຊິ່ງກໍໄດ້ຖືກຕ້ອງ ແລະ ກໍໄດ້ປະຕິບັດຕາມແນວທາງຂອງພັກ ແລະ ລັດຖະບານທີ່ໄດ້ວາງອອກຫັ້ນເນາະ. ສຸດທ້າຍນີ້ ຂ້າພະເຈົ້າຂໍອວຍພອນໃຫ້ພັກປະຊາຊົນປະຕິວັດລາວ ຈົ່ງສືບຕໍ່ໜັກແໜ້ນນຳພາປະເທດຊາດໃຫ້ບັນລຸສູ່ສັງຄົມນິຍົມຢ່າງມີໄຊ, ພ້ອມທັງຜັນຂະຫຍາຍຕາມແນວທາງການປ່ຽນແປງໃໝ່ໃຫ້ປາກົດຜົນເປັນຈິງ. ພ້ອມນີ້, ການນຳພາຂອງພັກປະຊາຊົນປະຕິວັດລາວ ດ້ວຍວິໄສທັດ ແລະ ແນວທາງທີ່ຊັດເຈນ, ທຸລະກິດຈະຍິ່ງມີໂອກາດໃຫ້ພາກທຸລະກິດໃນການລົງທຶນ ແລະ ສ້າງວຽກເຮັດງານທຳໃຫ້ປະຊາຊົນໃນການຂັບເຄື່ອນເສດຖະກິດຂອງຊາດ, ເພາະນັກທຸລະກິດເປັນກຳລັງສຳຄັນທີ່ຊ່ວຍສ້າງວຽກເຮັດງານທຳຂອງປະຊາຊົນລາວບັນດາເຜົ່າ, ສ້າງຫົວໜ່ວຍການຜະລິດ, ປະກອບສ່ວນໃນການພັດທະນາເສດຖະກິດຂອງຊາດ. ທ່ານນາງ ອານິດ ສີວິໄຊ ປະທານບໍລິສັດ ທະແວວ ພັດທະນາກະສິກຳຄົບວົງຈອນ ແລະ ຜະລິດຕະພັນລາວ ຈຳກັດຜູ້ດຽວ ກ່າວວ່າ, ຕະຫຼອດໄລຍະ 50 ປີ, ໂດຍພາຍໃຕ້ການຊີ້ນຳນຳພາຂອງພັກ ໃນການຊຸກຍູ້ ແລະ ສົ່ງເສີມເປັນທິດເຍືອງທາງ ເພື່ອເປັນບ່ອນອີງໃຫ້ຕົນໃນການດຳເນີນທຸລະກິດ, ເພື່ອປະກອບສ່ວນອັນສຳຄັນໃນການສ້າງວຽກເຮັດງານທຳໃຫ້ປະຊາຊົນລາວບັນດາເຜົ່າ, ປະກອບສ່ວນພັດທະນາປະເທດຊາດ. ຂ້າພະເຈົ້າເອງຫັ້ນນະ ຮູ້ສຶກພູມໃຈຫຼາຍທີ່ວ່າໄດ້ຢູ່ຮອດຄົບຮອບ 50 ປີ ໃນການສະເຫຼີມສະຫຼອງຄັ້ງຍິ່ງໃຫຍ່ ຄັ້ງປະຫວັດສາດຂອງປະເທດລາວເຮົາ ແລະ ກໍສະຫຼອງ 3 ວັນປະຫວັດສາດຂອງພວກເຮົາອີກ. ຂ້າພະເຈົ້າຮູ້ສຶກດີໃຈ ແລະ ພາຍໃຕ້ການນຳພາຂອງພັກລັດພວກເຮົາ ເຫັນວ່າມີການຂະຫຍາຍໂຕຫຼາຍ, ມີການຊຸກຍູ້ພາກທຸລະກິດໃຫ້ພົ້ນເດັ່ນຫຼາຍຂຶ້ນ. ບໍ່ພຽງແຕ່ວ່າພາກສ່ວນພາກລັດ, ປະຊາຊົນລາວທັງທຸກຄົນພະຍາຍາມຊຸກຍູ້ຕົນເອງ, ຂະຫຍາຍທຸລະກິດ, ຂາດບໍ່ໄດ້ກໍຄືພັກພວກເຮົານຳພາ, ຊີ້ນຳພວກເຮົາໃຫ້ມີຄວາມຜາສຸກ, ມີຄວາມສະຫງົບ. ພວກເຮົາພູມໃຈຫຼາຍທີ່ໄດ້ເກີດມາເປັນຄົນລາວເຈົ້າ. ນີ້ເປັນພຽງບາງມຸມມອງຂອງນັກທຸລະກິດທີ່ດຳເນີນທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໄດ້ປະກອບສ່ວນຢ່າງຕັ້ງໜ້າໃນການພັດທະນາປະເທດຊາດ ແລະ ສ່ວນໃຫຍ່ໃຫ້ຄວາມເຊື່ອໝັ້ນວ່າ ການດຳເນີນຕາມນະໂຍບາຍພັກ ແລະ ລັດ ທັງເປັນຄວາມຮັບຜິດຊອບ ແລະ ເປັນໂອກາດໃນການສ້າງທຸລະກິດໃຫ້ເຕີບໃຫຍ່ ຄຽງຄູ່ກັບການພັດທະນາປະເທດຊາດ ເພື່ອຫຼຸດຜ່ອນການນຳເຂົ້າ. ມາຕໍ່ທີ່ສະຖາບັນພັດທະນາອາຊີວະສຶກສາ ກະຊວງສຶກສາທິການ ແລະ ກິລາ, ສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ໄດ້ເຊັນສັນຍາຮ່ວມມືວ່າດ້ວຍການຈັດຕັ້ງປະຕິບັດກິດຈະກຳຮ່ວມກັນ. ພິທີເຊັນສັນຍາບົດບັນທຶກການຮ່ວມມືດັ່ງກ່າວ ຈັດຂຶ້ນວັນທີ 26 ພະຈິກນີ້ ທີ່ສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ບ້ານໜອງບົວ ເມືອງໄຊທານີ ນະຄອນຫຼວງວຽງຈັນ ລະຫວ່າງທ່ານ ບຸນເສັງ ຄຳມູນຕີ ຜູ້ອຳນວຍການສະຖາບັນພັດທະນາອາຊີວະສຶກສາ ກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ໂດຍມີພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບຂອບເຂດການຮ່ວມມືເພື່ອໃຫ້ບັນລຸຈຸດປະສົງທັງສອງຝ່າຍ ໄດ້ຮ່ວມມືກັນໃນການກຳນົດຂອບເຂດການຈັດຕັ້ງປະຕິບັດກິດຈະກຳດັ່ງຕໍ່ໄປນີ້ ຄື ພັດທະນາຫຼັກສູດ ແລະ ສື່ການຮຽນການສອນສອດຄ່ອງກັບມາດຕະຖານອາຊີບ ເພື່ອສະໜອງໃຫ້ແກ່ການຈັດຕັ້ງປະຕິບັດຫຼັກສູດວິຊາຊີບຄົນຫູໜວກ, ກໍ່ສ້າງ ແລະ ຝຶກອົບຮົມຄູ ເພື່ອສະໜອງໃຫ້ແກ່ການຈັດການຮຽນການສອນສຳລັບຄົນຫູໜວກ, ຈັດຝຶກອົບຮົມວິຊາຊີບໃນຂະແໜງການຕ່າງໆທີ່ເໝາະສົມ ແລະ ຕາມຄວາມຮຽກຮ້ອງຕ້ອງການ, ແລກປ່ຽນບົດຮຽນທາງດ້ານວິຊາການລະຫວ່າງຄູອາຈານ, ນັກສຶກສາ ກ່ຽວກັບການຮຽນການສອນ ແລະ ນັກວິຊາການ ເພື່ອຝຶກອົບຮົມບຸກຄະລາກອນທາງວິຊາສະເພາະ ແລະ ດ້ານວິຊາຄູ ກ່ຽວກັບວຽກງານອາຊີວະສຶກສາ, ສ້າງນະວັດຕະກຳ ແລະ ການບໍລິການທາງດ້ານວິຊາການໃຫ້ແກ່ສັງຄົມ. ຄວາມຮັບຜິດຊອບຂອງສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ແມ່ນວາງແຜນ, ຈັດຕັ້ງ ແລະ ດຳເນີນການສອນ, ການຝຶກວິຊາຊີບສຳລັບຄົນຫູໜວກ ດ້ວຍການໃຊ້ພາສາມື ແລະ ວິທີການຮຽນຮູ້ຜ່ານຮູບພາບ, ຮັບນັກຮຽນຫູໜວກເຂົ້າຮຽນ ແລະ ສະໜອງການຊ່ວຍເຫຼືອທີ່ຈຳເປັນ ເຊັ່ນ ການໃຫ້ຄຳປຶກສາ, ການແນະນຳ ແລະ ສະໜັບສະໜູນການຮຽນຈົນຈົບຫຼັກສູດ, ການຈັດການຮຽນການສອນເພື່ອພັດທະນາທັກສະອາຊີບ ແລະ ການກະກຽມຄວາມພ້ອມໃນການຝຶກງານ ແລະ ການມີວຽກເຮັດ, ຕິດຕາມຄວາມຄືບໜ້າຂອງນັກຮຽນ, ບັນທຶກ ແລະ ລາຍງານກິດຈະກຳໃຫ້ສະຖາບັນພັດທະນາອາຊີວະສຶກສາ ແລະ ພາກສ່ວນກ່ຽວຂ້ອງ ມີສ່ວນຮ່ວມໃນການພັດທະນາຫຼັກສູດ ໂດຍໃຫ້ຂໍ້ມູນປະສົບການຈາກການປະຕິບັດຕົວຈິງ, ຈັດກິດຈະກຳປູກຈິດສຳນຶກ ເຊັ່ນວ່າ ຈັດເທດສະການ, ການສະແດງທັກສະ ແລະ ເວີກຊັອບ ເປີດເພື່ອສະແດງຄວາມຮູ້, ຄວາມສາມາດຂອງນັກຮຽນຄົນຫູໜວກ, ຂົນຂວາຍງົບປະມານເພື່ອຈັດຕັ້ງປະຕິບັດກິດຈະກຳຕ່າງໆ ໃຫ້ບັນລຸຈຸດປະສົງທີ່ວາງໄວ້ ແລະ ຄວາມຮັບຜິດຊອບຂອງສະຖາບັນພັດທະນາອາຊີວະສຶກສາ ແມ່ນພັດທະນາຫຼັກສູດ ແລະ ສື່ສານການຮຽນການສອນ ສຳລັບການສຶກສາອາຊີວະສຶກສາທີ່ເປັນມິດກັບຄົນຫູໜວກ, ໃຫ້ຄຳແນະນຳທາງວິຊາການເພື່ອໃຫ້ການຈັດຕັ້ງປະຕິບັດຫຼັກສູດຂອງສູນວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ສອດຄ່ອງກັບນິຕິກຳຂອງກະຊວງສຶກສາທິການ ແລະ ກິລາວາງອອກ, ກໍ່ສ້າງ ແລະ ຝຶກອົບຮົມຄູ ເພື່ອພັດທະນາຄວາມຮູ້, ທັກສະ ແລະ ຄຸນສົມບັດໃຫ້ກັບຄູຝຶກ ແລະ ພະນັກງານສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ, ຊ່ວຍໃນການປະເມີນຜົນ ແລະ ການປະກັນຄຸນນະພາບ ໂດຍການກວດກາຜົນການດຳເນີນກິດຈະກຳ ແລະ ໃຫ້ຄຳແນະນຳເພື່ອປັບປຸງ, ສະໜັບສະໜູນໃນການໂຄສະນາ ແລະ ສົ່ງເສີມການຮັບຮູ້ຂອງກິດຈະກຳໃນລະດັບຊາດ. ທ່ານນາງ ອາດີນາ ມະຫາວົງ ປະທານໂທລະພາບ MV ລາວ ໄດ້ສະແດງຄວາມຮູ້ສຶກຕໍ່ວັນຊາດຄົບຮອບ 50 ປີວ່າ, ວັນຊາດທີ 2 ທັນວາ ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່, ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ, ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ພ້ອມທັງສະແດງຄວາມຮູ້ສຶກຕໍ່ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນຂອງຊາດລາວເຮົາ ກໍຄືປະຊາຊົນລາວບັນດາເຜົ່າ, ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວເຮົາ ແລະ ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ, ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ແມ່ນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງອັນສົມກຽດ ແລະ ມີຖານະເທົ່າທຽມກັບປະເທດອື່ນໆໃນເວທີປະຊາຄົມໂລກ. ປຶ້ມປີຕິດີໃຈເນາະ ທີ່ເກີດມາເປັນຍິງລາວ ກໍໄດ້ໃຫຍ່ມາຊ່ວງ 10 ປີໃນລະບອບເກົ່າເນາະ ເຫັນວ່າມັນເປັນແນວໃດ ບ້ານແຕກສະແຫຼກຂາດກໍຍ້ອນໜຶ່ງເນາະ ວ່າເກີດມາເປັນຄົນລາວກໍຄືວ່ານີ້ແຫຼະເນາະ ເຮົາກໍຮັກຊາດ ກໍໄດ້ຮ່ວມຂະບວນການໃນຕອນທີ່ວ່າ ອ້າຍນ້ອງມາເດີນຂະບວນຢູ່ໃນຕະຫຼາດເຢັນຫັ້ນເນາະ ຕໍ່ໜ້າເຮືອນ. ທ່ານນາງ ອາດີນາ ມະຫາວົງ ປະທານໂທລະພາບ MV ລາວ ໄດ້ສະແດງທັດສະນະຕໍ່ວັນສຳຄັນດັ່ງກ່າວວ່າ ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ກ້າວເຂົ້າສູ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເສດຖະກິດສັງຄົມກໍໄດ້ຮັບການປັບປຸງດີຂຶ້ນເປັນກ້າວໆມາ ເພື່ອໃຫ້ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງສະພາບການໃນໄລຍະໃໝ່, ໂດຍສະເພາະແມ່ນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃນການພັດທະນາເສດຖະກິດ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍ ຕາມວາລະເສດຖະກິດຂອງຊາດ. ໄປຄຽງຄູ່ກັບການພັດທະນາເສດຖະກິດຂອງຊາດ, ໂທລະພາບ MV ລາວ ຕະຫຼອດໄລຍະທີ່ຜ່ານມາ ແມ່ນໄດ້ເຮັດສຳເລັດໜ້າທີ່ໃນການໂຄສະນາ, ເຜີຍແຜ່ແນວທາງນະໂຍບາຍຂອງພັກ, ຂອງລັດ ລົງສູ່ປະຊາຊົນບັນດາເຜົ່າໃນທົ່ວປະເທດ, ໄດ້ຮັບຂໍ້ມູນຂ່າວສານທາງການທີ່ວ່ອງໄວ, ຖືກຕ້ອງ ຈາກໂທລະພາບແຫ່ງຊາດລາວ. ແຕ່ມາຮອດປັດຈຸບັນນີ້ 50 ປີ ກໍເຫັນປ່ຽນແປງຫຼາຍຢ່າງເນາະ. ກໍຍັງເຫັນຢູ່ວ່າກ້າວໜ້າກ້າວໄກເນາະ, ໄຟຕ້ອງແຈ້ງ, ໄຟສະຫວ່າງ, ນ້ຳໄຫຼມາເນາະ, ແລ້ວກະຫົນທາງດີ, ສາທາລະນະສຸກກໍເລີ່ມມີການພັດທະນາຂຶ້ນຫຼາຍ. ແຕ່ອັນໜຶ່ງເນາະ ກະການ ທ່ານກ່າວຕື່ມວ່າ ຕະຫຼອດໄລຍະແຫ່ງການນຳພາຂະບວນການຕໍ່ສູ້ກູ້ຊາດ, ຍາດເອົາເອກະລາດ ແລະ ອິດສະຫຼະພາບມາສູ່ປະຊາຊົນ, ກໍຄືໄລຍະ 50 ປີ ແຫ່ງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃນລະບອບປະຊາທິປະໄຕປະຊາຊົນ. ຄວາມຄິດເພິ່ນ ເຮົາປະຕິບັດໄດ້ຕາມນັ້ນເນາະ, 105 ປີນີ້ ກະເວລາທີ່ອັນໜຶ່ງທີ່ວ່າຜ່ານໄປ, ແຕ່ວ່າການເຕີບໂຕເພິ່ນເນາະ ຂໍເອົານະໂຍບາຍເພິ່ນມາສືບຕໍ່ ກົດຂຽນແນວຄິດເພິ່ນ ເພື່ອສະແດງຄວາມເຄົາລົບຮັກ ກະຕັນຍູຮູ້ບຸນຄຸນ ເນື່ອງໃນໂອກາດວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້, ເຊິ່ງທ່ານເປັນຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງພັກ, ລັດ, ປວງຊົນລາວທັງຊາດ, ຜູ້ນຳພາພາລະກິດປະຕິວັດອັນຍິ່ງໃຫຍ່ຂອງປະເທດເຮົາ. ຂໍອວຍພອນໃຫ້ການນຳພັກ ແລະ ລັດ ແລະ ປະຊາຊົນທົ່ວໜ້າ ໃຫ້ມີສຸຂະພາບແຂງແຮງກ່ອນໝູ່. ໃນເມື່ອເຮົາມີສຸຂະພາບແຂງແຮງແລ້ວ ສຸຂະພາບຈິດກໍຕ້ອງແຂງແຮງ. ເຈີບັນຫາຢ່າສູ່ໄປທໍ້ແທ້. ບັນຫາຄືສິ່ງທີ່ຫຼໍ່ແຫຼມເຮົາ. ມີດ ທ່ານນາງ ອາດີນາ ໄດ້ຕາງໜ້າໃຫ້ພະນັກງານທົວໂທລະພາບ MV ລາວ ສະແດງຄວາມຮູ້ບຸນຄຸນມາຍັງພັກປະຊາຊົນປະຕິວັດລາວ ທີ່ໄດ້ກໍ່ຕັ້ງ, ສຶກສາອົບຮົມ ແລະ ນຳພາຊີ້ນຳເຮັດໃຫ້ປະເທດຊາດໄດ້ຮັບການພັດທະນາເຕີບໃຫຍ່ເຂັ້ມແຂງ. ຂໍອວຍພອນໄຊອັນປະເສີດມາຍັງການນຳພັກ, ລັດ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ນຳພາຊີ້ນຳປະເທດຊາດກ້າວຂຶ້ນສູ່ສັງຄົມນິຍົມຢ່າງບໍ່ຢຸດຢັ້ງ. ທ່ານຜູ້ຊົມທີ່ເຄົາລົບ, ໃນຖານະທີ່ເປັນຜູ້ໜຶ່ງເປັນນັກພັດທະນາໃນວົງການທ່ອງທ່ຽວ, ທ່ານ ອິນທີ ເດືອນສະຫວັນ ປະທານສະມາຄົມທຸລະກິດການທ່ອງທ່ຽວ ທີ່ເປັນນັກພັດທະນາ ແລະ ນັກທຸລະກິດສາຍທ່ອງທ່ຽວ ທີ່ສັງຄົມລາວ ແລະ ສາກົນຮັບຮູ້ເຖິງສັກກະຍະພາບ ແລະ ຄວາມທຸ່ມເທໃນການພັດທະນາຊຸມຊົນ. ໂດຍຄໍລັມຊົມເຊີຍ 50 ປີ ສປປ ລາວມີໄຊ ໄດ້ມີບົດສຳພາດໃນການປະກອບສ່ວນພັດທະນາວຽກງານການທ່ອງທ່ຽວໃນໄລຍະຜ່ານມາ. ຕິດຕາມໄດ້ຈາກລາຍງານ. ເມື່ອເອີ່ຍເຖິງທ່ານ ອິນທີ ເດືອນສະຫວັນ ປະທານສະມາຄົມທຸລະກິດການທ່ອງທ່ຽວ, ຫຼາຍຄົນຈະນຶກເຖິງຜູ້ຊາຍທີ່ມີທ່າທາງກຽມພ້ອມລຸຍທຸກສະຖານະການ ໃນນາມທີ່ເປັນນັກພັດທະນາ ແລະ ນັກທຸລະກິດສາຍທ່ອງທ່ຽວທີ່ສັງຄົມລາວ ແລະ ສາກົນຮັບຮູ້ເຖິງສັກກະຍະພາບ ແລະ ຄວາມທຸ່ມເທໃນການພັດທະນາຊຸມຊົນ. ການທ່ອງທ່ຽວທີ່ຄຳນຶງເຖິງການກະຈາຍລາຍໄດ້ສູ່ຊຸມຊົນ. ທ່ານ ອິນທີ ເດືອນສະຫວັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ດ້ວຍນ້ຳສຽງທີ່ໜັກແໜ້ນ ດ້ານການປະກອບສ່ວນຂອງຕົນເອງໃນຂະແໜງການທີ່ຕົນເອງຮັບຜິດຊອບ ເຊັ່ນ ໂຮງແຮມ, ບ້ານພັກ, ຮ້ານອາຫານ ແລະ ແຫຼ່ງທ່ອງທ່ຽວ ທີ່ມີຄວາມພະຍາຍາມນຳເອົາທ່າແຮງຂອງລາວເຮົາ ຄືທຳມະຊາດ, ການຈ້າງງານ ແລະ ຜົນປະໂຫຍດທາງອ້ອມສູ່ຊຸມຊົນ. ທ່ອງທ່ຽວນີ້ມັນພົວພັນໄປເຖິງ ໜຶ່ງ ແມ່ນຂົນສົ່ງເນາະ ກໍໝາຍຄວາມວ່າການແລ່ນການຂົນສົ່ງຢູ່ໃນບ້ານໃນເມືອງຕ່າງໆຫັ້ນໄດ້ຜົນປະໂຫຍດແລ້ວ. ສອງ ແມ່ນໂຮງແຮມບ້ານພັກເນາະ ເພາະວ່ານັກທ່ອງທ່ຽວເຈົ້າມາຮອດ ເຂົາເຈົ້າຊິບໍ່ແມ່ນມາແຕ່ທ່ຽວຢ່າງດຽວ ເຂົາຕ້ອງພັກ ເຂົາຕ້ອງກິນ ເຂົາຕ້ອງໄປຮ້ານນວດ ເຂົາຕ້ອງໄປຫຼາຍໆຢ່າງຕ່າງໆ. ການທ່ອງທ່ຽວທີ່ມັນເກີດຂຶ້ນ ເວລາພວກເຮົາເຮັດແຫຼ່ງທ່ອງທ່ຽວທີ່ມັນປະສົບຜົນສຳເລັດແລ້ວ ມັນຈະສ້າງຜົນປະໂຫຍດໂດຍລວມໃຫ້ແກ່ທຸລະກິດທີ່ປິ່ນອ້ອມຢູ່ໃນຫັ້ນເນາະ. ສະນັ້ນນີ້ແມ່ນການປະກອບສ່ວນໂດຍກົງຂອງພວກເຮົາ ແລະ ນອກເໜືອຈາກຫັ້ນ ປະເທດລາວຂອງເຮົານີ້ຄວາມອຸດົມສົມບູນ, ນັກທ່ອງທ່ຽວທີ່ເຂົາເຈົ້າມານີ້ ເຂົາເຈົ້າມາເບິ່ງທຳມະຊາດ ຄວາມອຸດົມສົມບູນ, ມາເບິ່ງວັດທະນະທຳ. ສະນັ້ນ ມັນເຮັດໃຫ້ໂດຍກົງເລີຍ ກໍຄືວ່າ ຄັນເຮົາຢາກຮັກສາຈຸດຂາຍໂຕນີ້ ເຮົາຕ້ອງໄດ້ຮັກສາສິ່ງແວດລ້ອມ, ຮັກສາຮີດຄອງປະເພນີວັດທະນະທຳ. ເມື່ອຕອບຄຳຖາມນັກຂ່າວໂທລະພາບແຫ່ງຊາດລາວ ເຖິງຄວາມພາກພູມໃຈທີ່ເກີດເປັນຄົນລາວ, ທ່ານ ອິນທີ ເດືອນສະຫວັນ ແມ່ນຕອບດ້ວຍຄວາມພາກພູມໃຈທີ່ໄດ້ເກີດມາເປັນຄົນລາວ, ເກີດໃນຜືນແຜ່ນດິນທີ່ມີຄວາມອຸດົມສົມບູນ, ຄວາມຮຽບງ່າຍໃນການດຳລົງຊີວິດ, ມີເອກະລັກທາງດ້ານວັດທະນະທຳ ແລະ ທຳມະຊາດທີ່ອຸດົມສົມບູນ. ກະໃນນາມຄົນລາວຄົນໜຶ່ງ, ຂ້າພະເຈົ້າກະມີຄວາມພູມໃຈຫຼາຍເນາະ ທີ່ວ່າເກີດໃນແຜ່ນດິນທີ່ມີຄວາມອຸດົມສົມບູນ, ແຜ່ນດິນທີ່ມີຄວາມລຽບງ່າຍທາງດ້ານວັດທະນະທຳ, ແຜ່ນດິນທີ່ມີຄົນລາວທີ່ເປັນມິດ, ເປັນຄົນທີ່ໄປມາຫາສູ່, ຮັກແພງກັນ, ຊ່ວຍເຫຼືອກັນເນາະ ແລະ ກະດີໃຈທີ່ເກີດໃນບ່ອນທີ່ມີທຳມະຊາດທີ່ມີຄວາມສວຍສົດງົດງາມ. ໂຕນີ້ເຮົາເຫັນໄດ້ ເມື່ອກ່ອນເຮົາອາດຈະບໍ່ຮູ້, ແຕ່ເຮົາເຫັນຈາກນັກທ່ອງທ່ຽວທີ່ມາປະເທດລາວນີ້ ເຂົາເຈົ້າປະທັບໃຈ, ເຂົາເຈົ້າຍ້ອງຫຼາຍວ່າ ບ້ານເມືອງລາວເຮົານີ້ມີຄວາມງາມ, ມີຄວາມບໍລິສຸດ, ມີຄວາມຊື່, ມີຄວາມໃສ ທີ່ພວກເຮົາຕ້ອງໄດ້ປົກປັກຮັກສາ. ແລ້ວກະລັດຖະບານເອງກະຖືວ່າໄດ້ໃຫ້ຄວາມສຳຄັນໃນຂະແໜງການທ່ອງທ່ຽວ. ຂະແໜງການທ່ອງທ່ຽວເປັນຂະແໜງການສຳຄັນໜຶ່ງ, ເປັນບຸລິມະສິດໜຶ່ງໃນການພັດທະນາເສດຖະກິດຂອງປະເທດລາວ. ສະນັ້ນ ໃນຂ້າພະເຈົ້າທີ່ເຮັດໃນຂະແໜງການທ່ອງທ່ຽວນີ້ ກໍຖືວ່າໄດ້ຮັບການສົ່ງເສີມ, ໄດ້ຮັບການໃຫ້ຄວາມສະດວກຫຼາຍໆຢ່າງຈາກພາກລັດ ໃນການລົງທຶນໃນການທ່ອງທ່ຽວ. ທ່ານ ອິນທີ ເດືອນສະຫວັນ ປະທານສະມາຄົມທຸລະກິດການທ່ອງທ່ຽວ ຍັງບອກໃຫ້ຮູ້ເຖິງຈຸດແຂງ, ຈຸດເດັ່ນຂອງການທ່ອງທ່ຽວລາວເຮົາ ຕ້ອງໄດ້ພ້ອມກັນຂຸດຄົ້ນທ່າແຮງທີ່ບົ່ມຊ້ອນຂຶ້ນມາ ເພື່ອເປັນທາງເລືອກໃຫ້ແກ່ນັກທ່ອງທ່ຽວຕ່າງປະເທດ, ເພາະນັກທ່ອງທ່ຽວຕ່າງປະເທດທີ່ເຂົ້າມາທ່ອງທ່ຽວຢູ່ລາວ ເພື່ອສຶກສາເອົາຄວາມຮູ້, ເຖິງຈະມີຄ່າໃຊ້ຈ່າຍທີ່ສູງ, ແຕ່ເຂົາເຈົ້າໄດ້ຮູ້ເຖິງລາຍຈ່າຍທີ່ໄປເຖິງການພັດທະນາຊຸມຊົນ ແລະ ຄຳນຶງເຖິງການຮັກສາສິ່ງແວດລ້ອມ, ເພາະສິ່ງແວດລ້ອມບໍ່ສະເພາະແຕ່ຮັກສາຢູ່ລາວເຮົາເທົ່ານັ້ນ, ຫາກຍັງແມ່ນລວມໄປເຖິງສິ່ງແວດລ້ອມໂລກ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອາລຸນວັນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກັບມາຕິດຕາມຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ມາຮອດນີ້ໂຄສົກທັງສອງພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.